ພິ່ນ. ເວລາເຈົ້າໜຶ້ງເຂົ້ານີ້ກໍໜຶ້ງ ເຈົ້າໜຶ້ງເອງບໍ່ປູ່? ຫຶ? ເທື່ອກໍໜຶ້ງ ເທື່ອກໍຂໍນຳໝູ່. ເຈົ້າເປັນລູກກຳພ້າຫຼືບໍ່ນ້ອງ? ແມ່ກໍບໍ່ມີ ພໍ່ກໍບໍ່ມີ. ໂອ້ ເຈົ້າຢູ່ນີ້ ເຈົ້າຢູ່ນຳຜູ້ໃດ? ຢູ່ນຳນ້າສາວ. ເອົາ ທັກທາຍສະບາຍດີຄືເກົ່າທຸກຄົນເດີ. ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ກະຢູ່ທີ່ໂຮງຮຽນບ້ານຕະລິງທຸກຄົນເດີ. ກະຊິໄດ້ເລາະບັນຍາກາດໃນໝູ່ບ້ານຕະລິງຄືເກົ່າທຸກຄົນ ເພາະວ່າບໍ່ມີນ້ຳມັນລົດ ກະເລີຍເລາະແຖວໃກ້ໆນີ້ທຸກຄົນເດີ. ເອົາ ຈັ່ງໃດກະຝາກໄປຕິດຕາມນຳກັນ ແລ້ວກະຊິໄປຫາຊາວຮ້ານທຸກຄົນ. ຖ້າໄດ້ພໍ້ຊາວຮ້ານນະ ຖ້າບໍ່ໄດ້ພໍ້ຊາວຮ້ານກະໄດ້ເລາະບັນຍາກາດໃນໝູ່ບ້ານທຸກຄົນເດີ. ນີ້ຄືບັນຍາກາດຕອນແລງໆ. ໂອ້ ໂຕແບຫາກະເມືອເດ້ນີ້ ໂຕແບຂອງໝູ່ບ້ານ ໝູ່ບ້ານຕະລິງ. ນີ້ຄືປູກເຂົ້າເດີທຸກຄົນ. ຈຸດນີ້ຄືຈຸດທີ່ເຂົາເຈົ້າປູກໂຮງຮຽນ ຫຼືວ່າສ້າງໂຮງຮຽນ ກະຄືຈຸດນີ້ທຸກຄົນເດີ ໃນໝູ່ບ້ານນີ້. ເພາະວ່າເຂົາເຈົ້າກະປູກໂຮງຮຽນກະ ມັນກະນອກບ້ານ ບ້ານກະຄືທາງນີ້ທຸກຄົນເດີ. ຄືພາບບັນຍາກາດມ່ວນໆ. ນີ້ ຕອນນີ້ກະຄືມີແຕ່ພູເຂົາ ທາງນັ້ນຈະເປັນໄຮ່ເດ້ ໄຮ່ຂອງໝູ່ບ້ານຕະລິງທຸກຄົນເອີຍ. ນີ້ ແລ້ວກະບາງທີກະໝູ່ບ້ານສະວຶກະທາງນີ້ແຫຼະ. ນີ້ຄືພູເຂົາເລີຍທຸກຄົນເອີຍ. ບັນຍາກາດມ່ວນໆຕອນແລງໆ. ປູ້ ທາງນີ້ກະມີແຕ່ເຂົາເຈົ້າເຮັດໄຮ່ເບິດທຸກຄົນເອີຍ. ກະຄືໃນໝູ່ບ້ານນີ້ກະອາຊີບເຮັດໄຮ່ທຸກຄົນ ເຮັດໄຮ່ແລ້ວກະເຮັດນາ. ນີ້ ກ່ອນຊິເຂົ້າໝູ່ບ້ານກະໄດ້ພໍ້ເລົ້າເຂົ້າ ເຂົາເຈົ້າມາຕັ້ງແບບນອກໆບ້ານນະ. ຖ້າວ່າໄດ້ຕັ້ງແບບໃນບ້ານເລີຍກະຄືຄະລຳຕາມປະເພນີເຂົາທຸກຄົນເອີຍ. ຢ້ານງົວຢ້ານຄວາຍມາຂີ້ໃສ່ເລົ້າເຂົ້າບໍ່ໄດ້. ແລ້ວກະພຸ້ນ ພວກວົງກະຊິໄດ້ເລາະໃນບັນຍາກາດໝູ່ບ້ານທຸກຄົນ ຊິໄປຫາສາວຫານ ສາວຫວານ ບໍ່ແມ່ນສາວຫານເນາະ ສາວຫວານ ແລ້ວກະສາວນິງນະທຸກຄົນເອີຍ ຫຼາຍໆຄົນໃນໝູ່ບ້ານຕະລິງ. ເອົາ ຈັ່ງໃດກະໄປນຳກັນທຸກຄົນເອີຍ. ອັນນີ້ຄືເລົ້າເຂົ້າເດີທຸກຄົນເດີ ເລົ້າເຂົ້າໃນໝູ່ບ້ານຕະລິງ. ເຫັນບໍ່ ເຂົາເຈົ້າຈະຕັ້ງເລົ້າເຂົ້າກະຕິດໆກັນທຸກຄົນເອີຍ. ເລົ້າເຂົ້າໃຜເລົ້າເຂົ້າມັນໄດ໋ນີ້ໄດ໋ ຫຼັງຄາໃຜຫຼັງຄາມັນທຸກຄົນ. ເອົາ ກະຊິໄດ້ເຂົ້າໝູ່ບ້ານແລ້ວທຸກຄົນເອີຍ. ມາເບິ່ງມາຊົມບັນຍາກາດໃນໝູ່ບ້ານຕະລິງຍາມແລງໆ. ຄັນວ່າຝົນຕົກນີ້ກະເສັ້ນທາງນີ້ກະໄປຍາກຄືກັນໄດ໋ ເພາະວ່າມັນເປັນຂີ້ຕົມ. ນີ້ ອັນນີ້ຄືທົ່ງນາ ທົ່ງນາໃນໝູ່ບ້ານ. ມ່ວນຕອນແລງໆນີ້ທຸກຄົນເອີຍ ແບບທຳມະຊາດລ້ວນໆໃນໝູ່ບ້ານນີ້ນະ. ເຮົາກະຊິໄດ້ເລາະບັນຍາກາດໃນໝູ່ບ້ານ ໄປຫາສາວຫວານ ວ່ານ້ອງຊິໄດ້ພໍ້ນ້ອງຫຼືບໍ່. ນີ້ ໃນໝູ່ບ້ານຕະລິງເດີທຸກຄົນເດີ. ໂອ້ ຜູ້ໃດບໍ່ເຄີຍມາກະມາໄດ້ທຸກຄົນ ມາທ່ຽວໄດ້ໃນໝູ່ບ້ານ ແບບບັນຍາກາດສົດໆ ບັນຍາກາດທຳມະຊາດ. ນີ້ຄືໝູ່ບ້ານຕະລິງເລີຍ. ໂອ້ ໜອງປາທຸກຄົນເອີຍ ໜອງນີ້ກະບໍ່ໄດ້ແຫ້ງນະ ຄັນຍາມມັນນັ້ນນະ. ເລະຢາຍເລີຍ. ອ້າວ ທຸກຄົນເອີຍ ມື້ນີ້ກະເລາະບັນຍາກາດໃນໝູ່ບ້ານທຸກຄົນເອີຍ ມາພໍ້ພໍ່ຕູ້ເພິ່ນ. ເດີຕາຈ້ວຍ ຢູ່ອຸ້ຍ. ເພິ່ນຊິດັງໄຟເດີທຸກຄົນເດີ. ບໍ່ ຊິຈ້ອງໃສ່ບໍ່ ຈ້ອງເຈີ ດຣຳເລີ ດຣຳຕີເກົ່າກໍດີນະ. ຈ້ອງເມືອກັນນີ້. ຈະຢູ່ອຸ້ຍນະ. ໂອ້ ເພິ່ນຊິດັງໄຟເດີທຸກຄົນເດີ. ບໍ່ ປູຊິດັງໄຟຈຸດນີ້ຄືປູຕັ້ງກໍຄືຈູດເອົາຫຍ້ານັ້ນແຫຼະ. ເອົາຫຍ້າມາຫຍ້າແນ່ ມັນບໍ່ທົ່ວ ມັນບໍ່ທົ່ວເນາະ ປູເນາະ. ເຈົ້ານີ້ບໍ່ໄດ້ເຮັດໄຮ່ແລ້ວເນາະປູ? ໂດຍ ເຮັດ ບໍ່ເຮັດເລີຍເນາະ. ເຖົ້າແລ້ວ ເຖົ້າແລ້ວ. ໂອ້ ສົງສານປູ ສົງສານປູ. ຈົ້າຢູ່ຈັກຄົນປູ່? ຮະ? ເຈົ້າຢູ່ຈັກຄົນ? ຄົນດຽວເນາະ. ເພິ່ນຢູ່ຄົນດຽວເດີທຸກຄົນເດີ. ຄົນດຽວ ບໍ່ມີຄົນ. ເອົາ ທຸກຄົນ ມື້ນີ້ມາຢ້ຽມຢາມປູ່ເພິ່ນ. ຈັກປີແລ້ວເຈົ້າປູ່? ຮະ? ຈັກປີແລ້ວເຈົ້າ? ປີຫັ້ນ? ແມ່ນ ຈັກປີແລ້ວ? ໂອ້ຍ ນອກກະດັງໄລ. ປະມານຈັກປີອະ? ປະມານ ເຈົ້າຄິດແຕ່ອັນຕໍ່ຕ້ານນີ້ຈັກປີ? ແຕ່ຕໍ່ຕ້ານ. ຕໍ່ຕ້ານກໍເຮົາກໍຍັງຮູ້ອັນຄວາມເພງຕໍ່ຕ້ານ. ຄວາມເພງຕໍ່ຕ້ານ. ເຈົ້າລອງຮ້ອງເບິ່ງ ຈື່ ຍັງຈື່ຢູ່ບໍ່? ກໍຈື່ ຈັກເລັກຈັກນ້ອຍນະ ບໍ່ຫຼາຍ. ເອົາໜ້ອຍດຽວ ເອົາໜ້ອຍດຽວ. ໜ້ອຍດຽວ ນີ້ກໍຕໍ່ຕ້ານ ນີ້ກໍຕໍ່ຕ້ານເຍືອໆ ຍາວນັ້ນ. ເຮົາກັບອາຈວຍປະເລາະນີ້ກໍທໍ່ກັນເລີຍ. ກໍອາຈວຍເພິ່ນເສຍແລ້ວເນາະ. ອັນອາຈວຍປະເລາະຜູ້ເສຍ ຜູ້ເພິ່ນເສຍແລ້ວທຸກຄົນເອີຍ. ນີ້ແຕ່ຍັງແຕ່ເພິ່ນ ເພິ່ນກໍເຖົ້າແລ້ວ ເບິ່ງ ເຖົ້າ ຫຼັງກໍຈົນຄົດເນາະປູ່ເນາະ. ອ້າວ ທຸກຄົນ ມາຢ້ຽມຢາມປູ່ ກໍເປັນພີ່ນ້ອງຂອງບ່າວວົງໄດ໋. ແມ່ນ. ແຕ່ເພິ່ນຢູ່ຜູ້ດຽວ ໄຮ່ກໍບໍ່ໄດ້ເຮັດແລ້ວບໍ່ປູ່? ເຮັດໄຮ່ແຕ່ຍ່າງ ຍ່າງກໍບໍ່ຢາກໄຫວເລີຍເນາະ. ຍ່າງກໍບໍ່ຢາກໄຫວແລ້ວພີ່ນ້ອງເອີຍ ວ່າບ່າວວົງວ່າເຮັດໄຮ່ຢູ່ບໍ່ປູ່ ແຮງກະຕິກແລ້ວ. ນີ້ທຸກຄົນ ສົງສານປູ່ເພິ່ນ ເວລາເຈົ້າໜຶ້ງເຂົ້ານີ້ກໍໜຶ້ງ ເຈົ້າໜຶ້ງເອງບໍ່ປູ່? ຫຶ? ເທື່ອກໍໜຶ້ງ ເທື່ອກໍໄປຂໍນຳລູກ. ລູກສາວຈັກຄົນ? ລູກສາວ ສາມ. ລູກສາວສາມ. ລູກຊາຍເດ້? ລູກຊາຍບໍ່ມີ. ລູກຊາຍບໍ່ມີ. ແຕ່ວ່າເອົາຜົວກໍຢູ່ບ້ານເນາະປູ່ເນາະ. ເອົາຢູ່ບ້ານໝົດບໍ່? ຢູ່ບ້ານ. ຢູ່ບ້ານເບິດ ເພິ່ນຢູ່ ລູກສາວເພິ່ນເອົາຜົວຢູ່ໃນບ້ານເອງ ບໍ່ໄດ້ອອກບ້ານອື່ນເນາະ. ບໍ່. ເອົາ ທຸກຄົນເດີ ຜູ້ໃດໃຈດີກໍຊ່ອຍປູ່ແດ່ເດີທຸກຄົນເດີ ເພາະວ່າປູ່ເພິ່ນຢູ່ຜູ້ດຽວ ໜ້າສົງສານ. ປູ່ກໍບໍ່ມີທາງສູ້ແລ້ວທຸກຄົນ ກໍຄືເຫື່ອແຮງກັນເບິດແລ້ວເນາະປູ່ເນາະ. ໝົດແລ້ວ. ມັນຍັງຢູ່ເຮືອນເຈົ້າບໍ່ມີເກືອ ມີບໍ່ປູ່? ເກືອນີ້ກໍກິນເກືອລູກ. ໂອ້ ເກືອກໍເກືອລູກ ແປ້ງນົວກໍແປ້ງນົວລູກ. ນະ. ອໍ ເຂົາກໍໃຫ້ນີ້ກໍເກັບ ເຂົາບໍ່ໃຫ້ກໍຢ່າແລ້ວ. ຄັນບໍ່ໃຫ້ກໍແລ້ວເນາະ. ແລ້ວ ແລ້ວ. ຈັກປີອາຍຸເຈົ້າປູ່? ລືມແລ້ວກີ້ນີ້ນະ ແຕ່ສະໄໝຕໍ່ຕ້ານ. ສະໄໝຕໍ່ຕ້ານກໍເປັນອັນຮຽນຂອງເພງນີ້. 75 ນີ້ປົດປ່ອຍເນາະ. ໂອ້ 75 ນີ້ກໍ ປົດປ່ອຍ. ໂອ້ ໄດ້ຢູ່ແຫຼະປະມານ 80 ຫຼືວ່າ 90 ປີເນາະປູ່ເນາະ ກວ່າບໍ່? ຊ່ຳນັ້ນເນາະ. ຊ່ຳນັ້ນແຫຼະເນາະ. ອໍ ທຸກຄົນ ເພິ່ນເຖົ້າ ແຕ່ວ່າເພິ່ນກໍຢູ່ຜູ້ດຽວ ແຕ່ງຢູ່ຄົວກິນກໍຢູ່ຜູ້ດຽວແຫຼະທຸກຄົນເອີຍ. ຖ້າຜູ້ໃດຄິດສົງສານຢາກໃຫ້ເຄື່ອງຂອງປູ່ ກໍສາມາດທັກຫາບ່າວວົງໄດ້ເດີທຸກຄົນເດີ. ເກືອກໍບໍ່ມີເນາະປູ່ເນາະ. ບໍ່ມີ. ແປ້ງນົວກໍບໍ່ມີ ໝາກເຜັດກໍບໍ່ມີ. ໂອ້ ທຸກຄົນເອີຍ ເອົາ ຜູ້ໃດໃຈດີກໍຊ່ອຍສະໜັບສະໜູນ ຫຼືວ່າຊ່ອຍເຫຼືອປູ່ແດ່ທຸກຄົນເອີຍ. ເຮົາກໍຈົນນະ. ອັນນີ້ຄືເປັນເຮືອນຊານຂອງປູ່ເດີ. ເຫັນເຮືອນເພິ່ນກະໃຫຍ່ຢູ່ທຸກຄົນ ແຕ່ວ່າເພິ່ນກະຢູ່ຜູ້ດຽວນີ້ແຫຼະ ລູກຫຼານກະໄປເບິດທຸກຄົນເອີຍ. ມີແຕ່ລູກສາວ ລູກຊາຍກະບໍ່ມີ ສົມພໍແລ້ວເພິ່ນຢູ່ຜູ້ດຽວ. ຫຼັງຈາກນັ້ນກະລູກສາວເອົາຜົວເບິດ. ນີ້ຄືບັນຍາກາດໃນໝູ່ບ້ານປູ່ເພິ່ນ. ເມື່ອກີ້ນອນຕຳ ເມື່ອກີ້ເນຍ ກໍຈະລັກທີ່ ເອົາ ຈູກັນເດີ ຈົວເດີ. ໂດຍ. ອັນນີ້ຄືເປັນເຮືອນຊານຂອງສາວຫວານເດີທຸກຄົນ. ນີ້ ໂອ້ ມານີ້ກໍຊ່ຳມາເນາະ. ສະບາຍດີເດີເອື້ອຍ. ສະບາຍດີ. ນີ້ທຸກຄົນ ອັນນີ້ເຮັດຫຍັງນີ້? ກໍ່ຊີ້ນບໍ່? ທຸກຄົນເດີ ມາເບິ່ງຂັ້ນຕອນໃນການຊິຕຳຊີ້ນເດີທຸກຄົນເດີ. ຕ້ອງແບບຊີ້ກ່ອນ. ເອົາເຂົ້າທຸກຫ້ອງນີ້ເດ້. ນີ້ເຫັນບໍ່? ອັນເດ້ ອັນນີ້ບໍ່? ເອົາ ຊີ້ນອີ່ຫຍັງນີ້ນະ? ຊີ້ນໝູ. ອໍ. ໂອ້ ທຸກຄົນເອີຍ ຊີ້ນມຸກເດີ ເບິ່ງນີ້ ຫຼາຍຂະໜາດ ກະປະມານຢູ່ 7-8 ເດືອນແຫຼະ ເພື່ອຊິແລ້ວ ປະມານສ່ຳນີ້ນະ ກວ່າບໍ່? ເປັນປີພຸ້ນ. ອັນນັ້ນກໍເປັນສະຫວ່ານບໍ່? ສະຫວ່ານຕຳແຜ່. ນາຕຳແຜ່ແຖມ ຕະຫຼາດ ກໍຈະລິດໄດ້ແກ່ແຖມ ຈະໄປຈອກພວງໝູແຖມມາ. ເອີ ບໍ່ໄດ້ ບໍ່ໄດ້ເສຍ. ຫຼືໄປເສຍ? ກະຊິໄປໄລ່ກະເພິ່ນມາກະອັນຕິ. ເອີ ເລີຍວ່ານະປະ ເລີຍປະ ປາເລມອກເອີຍ. ເອີ ເຈມາລີມັນ. ອ້າວ ທຸກຄົນ ອັນນີ້ຄືບໍ່ແມ່ນອີ່ແມ່ສະຫວ່ານເດ້ເນາະ ບໍ່ແມ່ນເນາະ ເອີ້ນເນາະ. ຫຼານບໍ່ເອີ້ນ? ເອີ້ນວ່າຫຼານ. ເອີ ມາຢູ່ນຳເຈົ້ານີ້ປະມານຈັກປີ? 10 ປີ. 10 ປີແລ້ວ. 10 ປີໄປ. ແຕ່ຈັກປີມາຢູ່ນຳເຈົ້າ? 2 ປີບໍ່? ຊິກະໃສ່ບໍ່ລຶງໄມ? ຊິດົງໄດ້ວ່າຈິດກໍມາໄດ້. ແຕ່ຊິກະໃສ່ບໍ່ລຶງໄມ? ແຕ່ອາຍຸອາມະເລະ ແຕ່ເດືອນ 10 ບັງເອີນ. ອາເກ ອາຍຸອາມະເລະ ແຕ່ເງິນປັນຍາ ແຕ່ມາເລະປືດອຳເປີດປັນຍາ. ໜຶ່ງມັງເລະແກັດແກັດ ແກັດແກັດທັງ ໃນມັງໃນເອີຍ ມາຫາງເອົາດຶງເລື່ອງ. ເອີ ເອົາເລີຍ ຕົວລະຍະ. ເອີ ມອງກໍໄມ່ໃຊ່. ຫຼັງທີ່ມາລຳຕຳລົດກະໄດ້ ຈົນປາລຳໄດ້ ໄດ້ນີ້ຄຳກອງນີ້ ຄຳກອງກ່ອນເນາະ ກ່ອນໄປຮຽນເກ. ເອີ ລົດມຸດ ຢາເປົ່າ ຢາຕາລິວ ລົດມາກີ ເດັກຕັບອັນ. ເອີ ເຂົາເຈົ້າຕຳກັນທຸກຄົນເດີ. ເດັກຕົວຕະກີ້. ອັນນີ້ເປັນເຮືອນຄົວຂອງສາວຫວານເດີທຸກຄົນເດີ ເຫັນບໍ່? ເຮືອນຄົວຂອງນ້ອງເລີຍ ອັນນີ້ເປັນເຮືອນຄົວທີ່ນ້ອງເຮັດຢູ່ເຮັດກິນແຫຼະທຸກຄົນເອີຍ ແຕ່ວ່າຕອນນີ້ກະຢູ່ບໍ່ໄດ້ແລ້ວທຸກຄົນ ກະຄືມາເຮັດເຮືອນໃຫຍ່ມາເປັນເຮືອນຄົວເລີຍ. ນີ້ ສະບາຍດີເດີສາວຫວານ. ຊື່ອັນເກົ່າເນາະ ຊື່ເກົ່າບໍ່? ມື້ນັ້ນກໍເສື້ອຕົວນີ້ເນາະ. ອ້າວ ທຸກຄົນ ບໍ່ມີເສື້ອໃສ່. ເອີ ນີ້ນ້ອງເກືອໝູຄືເກົ່າເດີທຸກຄົນເດີ FC ທຸກຄົນເອີຍ. ນີ້ ໂຕໝູນ້ອງກໍສາມໂຕຄືເກົ່າ. ອີ່ມແລ້ວບໍ່ ເກືອນະ? ມາຫາສາວຫວານຄືເກົ່າທຸກຄົນ ເພາະວ່າ FC ຫຼາຍຄົນໃຫ້ບ່າວວົງໄປຫາ ມື້ນີ້ກໍຈັດຕາມຄຳຂໍ FC ຄືເກົ່າທຸກຄົນ. ເອົາ ຫາຫຍັງບໍ່ເຫັນບັດນີ້. ໂອ້ ຫຳນີ້ຊິເຮັດແນວໃດຕໍ່? ມັນບໍ່ກິນບໍ່ຊ່ຳນີ້ນະ? ມັນກິນ. ເອົາ ມາເບິ່ງວິຖີຊີວິດຂອງນ້ອງຄືເກົ່າທຸກຄົນເດີ ຍາມແລງໆ. ນີ້ເຫັນບໍ່? ໂອ້ ໂຕນີ້ມັນເລືອກໄດ໋ ໂຕນ້ອຍໆ ໝູນ້ອຍນີ້ມັນເລືອກກິນໄດ໋ທຸກຄົນເດີ ເຫັນບໍ່? ມັນໜ້າກິນໂຕນອນ. ອັນນີ້ໂຕໝູໃຫຍ່ ໂຕໝູໃຫຍ່ມັນກໍກິນຊ່ຳນີ້. ອັນນີ້ກິນລູກມັນບໍ່? ລູກສາມໂຕ. ຂະດອງສາວຫວານກໍຊິແມ່ນສາມໂຕນີ້ແຫຼະ. ຕອນແລງໆເຈົ້າຕະຫຼອດເນາະ ເກືອເນາະ. ໂອ້ ທຸກຄົນເດີ ເປັນແນວໃດ ເຈົ້າບໍ່ມີເສື້ອບໍ່ສາວຫວານ? ບໍ່ມີ. ໃນເສື້ອຂອງເຈົ້ານະປະມານຈັກໂຕ? ມັນສອງສາມໂຕ. ສອງສາມໂຕ. ອໍ ເສື້ອຍືດແບບນີ້ນະຈັກໂຕ? ສອງ. ສອງ. ອໍ ສອງໂຕທຸກຄົນເອີຍ. ອັນນະ ໂສ້ງໄດ້ຈັກໂຕ? ໂສ້ງກໍຄືກັນ ບໍ່ມີ. ໂສ້ງກໍບໍ່ມີ. ອໍ ສົມມຸດວ່າ FC ວ່າແມ່ນຫຍັງເຈົ້າຢາກໄດ້ ຖ້າວ່າມີ FC ຫຼືວ່າຜູ້ໃຫຍ່ໃຈດີຢາກຊ່ອຍເຈົ້ານີ້ ແມ່ນຫຍັງເຈົ້າຢາກໄດ້? ຢາກໄດ້ເບິດທຸກຢ່າງ. ຢາກໄດ້ເບິດທຸກຢ່າງ. ເອີ ຕ້ອງມີສິ່ງໜຶ່ງກ່ອນທີ່ເຈົ້າຢາກໄດ້ ແມ່ນຫຍັງ? ເອົາ ເວົ້າມາ ສົມມຸດວ່າມີ FC ຢາກຊ່ອຍເນາະ. ມັນຈັກໄດ້ຫຍັງ? ຮະ? ຢາກໄດ້ຫຍັງ? ເສື້ອບໍ່? ເສື້ອກໍຢາກໄດ້ ອີ່ຫຍັງກໍຢາກໄດ້ເບິດ. ເສື້ອກໍຢາກໄດ້. ແມ່ນຫຍັງທີ່ເຈົ້າຢາກໄດ້? ເຈົ້າຢາກໄດ້ກ່ອນ ແມ່ນຫຍັງເຈົ້າຢາກໄດ້ກ່ອນ? ເວົ້າມາກ່ອນ ສົມມຸດບາງທີມີ FC ຫຼືວ່າຜູ້ໃຫຍ່ໃຈດີຢາກຊ່ອຍເຈົ້າ. ຢາກໄດ້ເຮືອນຢູ່. ຢາກໄດ້ເຮືອນຢູ່. ອໍ ຄືຄວາມຝັນຂອງເຈົ້າໃຫຍ່ເລີຍເນາະ. ແຕ່ແລກໆກໍຄືເສື້ອນຸ່ງກໍບໍ່ມີນະນ້ອງເນາະ. ເສື້ອກໍສອງໂຕສາມໂຕທຸກຄົນເລີຍ ໂສ້ງອີກສອງສາມໂຕ. ຄັນສົມມຸດວ່າໄປຊື້ໂສ້ງເສື້ອນີ້ປະມານຈັກແສນຈັ່ງໃດ? ຫຼາຍເນາະ. ປະມານ 5-6 ແສນເນາະ ຈັ່ງໃດເນາະ. ອ້າວ ທຸກຄົນເດີ ກໍຄືໃຫ້ທຸກຄົນໄດ້ຮັບຊົມນຳກັນທຸກຄົນເດີ. ມັນຍັງບໍ່ອີ່ມບໍ່? ອ້າວ ມາເກືອຕໍ່ເດີທຸກຄົນເດີ. ຜູ້ໃດມາຕຳກັນໃນບ້ານເຈົ້າ? ຫຼານເຈົ້າ? ຮະ? ຫຼານບໍ່? ຂ້ອຍເອງ. ຫຶ? ຂ້ອຍເອງ. ອ້າວ ລົດຕຳກັນນັ້ນເດ້. ຫຼານບໍ່? ນ້ອງ. ນ້ອງເປັນຈັ່ງໃດ? ມາເຮືອນແລ້ວ? ຍັງ ຍັງບໍ່ໄດ້ມາທຸກຄົນເດີ. ເຈົ້າເປັນລູກກຳພ້າຫຼືບໍ່ນ້ອງ? ແມ່ນ. ແມ່ກໍບໍ່ມີ? ແມ່ນ. ພໍ່ກໍບໍ່ມີ? ໂອ້ ເຈົ້າຢູ່ນີ້ ເຈົ້າຢູ່ນຳຜູ້ໃດຊະ? ຢູ່ນຳນ້າສາວ. ຢູ່ນຳນ້າສາວ. ໂດຍ. ອໍ ທຸກຄົນເດີ ເອົາ ໂສ້ງເສື້ອເຈົ້າເຮັດແນວໃດ? ຜູ້ໃດຊື້ໃຫ້? ຮະ? ນ້າສາວຂ້ອຍຊື້. ນ້າສາວຊື້ໃຫ້. ທຸກຄົນເດີ ນ້າສາວຊື້ໃຫ້ທຸກຢ່າງເນາະ. ກໍຄືເຈົ້າມາຢູ່ແຕ່ພີ້ ມາຢູ່ໃນເຮືອນນ້າສາວເຈົ້ານີ້ຈັກປີ ເຈົ້າຈື່ຢູ່ບໍ່? ບໍ່ຈື່. ບໍ່ຈື່ເລີຍ. ນ້າສາວເຈົ້າວ່າເຈົ້ານ້ອຍໆມາຢູ່ໃນເຮືອນລາວ. ແມ່ນເລີຍເນາະ. ກິນກໍກິນນຳນ້າສາວ ຢູ່ກໍຢູ່ນຳນ້າສາວ. ສົມມຸດວ່າເຈົ້າຊິເອົາຜົວ ກໍນ້າສາວເປັນຜູ້ແຕ່ງໃຫ້. ໂດຍ. ທຸກຄົນເດີ ກະໜ້າສົງສານຫຼາຍທຸກຄົນເດີ. ຖ້າຜູ້ໃຫຍ່ໃຈດີຢາກຊ່ອຍເຫຼືອນ້ອງສິ່ງໃດ ທຸກຄົນກະທັກຫາບ່າວວົງໄດ້ ເພາະວ່ານ້ອງວ່າຢາກໄດ້ເສື້ອຜ້າ ບໍ່ມີເສື້ອຜ້າ. ຄັນວ່າຜູ້ໃຫຍ່ໃຈດີຢາກໃຫ້ເສື້ອຜ້ານີ້ ກະຊິເອົາບໍ່? ເອົາ. ເອົາເນາະ ມືສອງກໍເອົາເນາະ. ໂດຍ. ອ້າວ ທຸກຄົນເດີ ກໍຄືນ້ອງກະບໍ່ໄດ້ໄປຫາເງິນທາງໃດເນາະ ມີແຕ່ຢູ່ເຮືອນ. ຢູ່ເຮືອນກະຊ່ອຍນ້າສາວບໍ່? ໂດຍ. ເຮັດໄຮ່ ຫຼືວ່າຊັກໄຮ່ເນາະ. ເອົາ ຜູ້ໃດຕຳກັນນະ? ຫຶ? ຢາວເລະ ຢາວເລະກະຕຳ. ຈູເຈີ. ອ້າວ ທຸກຄົນເດີ ອັນນີ້ຄືເປັນນ້ອງຂອງສາວຫວານເດີທຸກຄົນເດີ. ໂອ້ ໝູເຈົ້ານີ້ຫຼາຍເລີຍ ຈະມາກິນນີ້. ອ້າວ ທຸກຄົນມາຢ້ຽມມາຢາມສາວຫວານຄືເກົ່າທຸກຄົນເດີ. ມື້ນີ້ກໍມາພໍ້ນ້ອງເກືອໝູຄືເກົ່າ. ໝູຂອງນ້ອງກໍສາມໂຕ ໂຕນ້ອຍ ແລ້ວກໍໂຕແມ່ໂຕໜຶ່ງ. ວ່າສາວຫວານ ເຈົ້າກໍຫຼິ້ນເຟສຄືກັນບໍ່? ແມ່ນ. ຫຼິ້ນຄືກັນ. ໂອ້ ເວລານ້ອງໄປຫຼິ້ນໂທລະສັບນີ້ ໄປຫຼິ້ນຢູ່ໃສ? ຫຼິ້ນຢູ່ພູ. ໂອ້ ກໍຄືທາງເມືອທາງບ້ານບ່າວວົງພຸ້ນບໍ່? ແມ່ນ. ອໍ ທຸກຄົນເລີຍ ກໍຄືເສັ້ນທາງທີ່ບ່າວວົງໄປຕອນນັ້ນ ກໍຫຼາຍໆຄົນ ຜູ້ສາວ ຫຼືວ່າຜູ້ບ່າວໃນໝູ່ບ້ານເຈົ້າກໍມີແຕ່ໄປຫຼິ້ນບ່ອນດຽວເນາະ. ສົມມຸດເຈົ້າໄປນີ້ກໍໄປຈັກໂມງ? 6 ໂມງ. 6 ໂມງ ກັບເດ້? 10 ໂມງ. 10 ໂມງ. ແມ່ນ. ເດິກທີ່ສຸດກໍຄື 10 ໂມງ. ນີ້ທຸກຄົນເອີຍ ຜູ້ບ່າວກໍຫຼາຍບໍ່ຢູ່ພຸ້ນນະ ຜູ້ບ່າວບ້ານເຈົ້າ? ແມ່ນ. ທັງຜູ້ບ່າວທັງຜູ້ສາວໄປຫຼິ້ນບ່ອນດຽວເບິດເນາະ. ເອົາ ເວລາໄປນະບໍ່ຢ້ານບໍ່? ຢ້ານ ແຕ່ຢາກຫຼິ້ນ. ຄັນສົມມຸດວ່າ FC ຢາກແຊັດຫາເຈົ້ານີ້ ຕ້ອງໄປຫຼິ້ນຢູ່ພຸ້ນເດ້ເນາະ. ຄັນວ່າບໍ່ເຫັນເຈົ້າອອນກໍຄືບໍ່ໄດ້ໄປເນາະ. ແຕ່ວ່າຝົນຕົກກໍໄປບໍ່? ບໍ່ໄປ. ບໍ່ໄປ. ຄິດວ່າໄປ ບໍ່ມີບ່ອນຢູ່ບໍ່ແຖວນັ້ນນະ? ກໍຄືຢູ່ແຖວຮົ່ມໄມ້ແຫຼະເນາະ. ເອົາ ທຸກຄົນເອີຍ ຜູ້ໃດຢາກເຫັນສາວຫວານມາຫຼິ້ນໂທລະສັບກໍມາກາງຄືນໄດ້ທຸກຄົນ. ໝູ່ເຈົ້ານະ ຜູ້ໃດໝູ່ເຈົ້າ? ສະເກັດ. ສະເກັດ. ຢູ່ພຸ້ນ ແມ່ນບໍ່? ແມ່ນ. ໝູ່ລາວນະຊື່ສະເກັດເດີທຸກຄົນ. ແລ້ວອາບນ້ຳແລ້ວໄປຫຼິ້ນໂທລະສັບ. ອາບນ້ຳແລ້ວກໍໄປຫຼິ້ນໂທລະສັບເນາະ. ເອົາ ທຸກຄົນເອີຍ ບ່ອນຫຼິ້ນສັນຍານ ຫຼືວ່າບ່ອນມີອິນເຕີເນັດກໍມີແຕ່ຈຸດດຽວຫັ້ນລະ. ຢູ່ພູທຸກຄົນເອີຍ. ກະມື້ໜ້າກະຊິໄດ້ອັບເດດໃຫ້ FC ທຸກຄົນໄດ້ເບິ່ງວ່າບ່ອນນ້ອງຫຼິ້ນເປັນແນວໃດ ຍາກຫຼືວ່າງ່າຍເນາະ. ມື້ນີ້ບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປທາງໃດບໍ່ມື້ນີ້? ຮື້ໄຮ່ແລ້ວຫຼືວະ? ຍັງ. ຍັງ. ມື້ໃດຊິໄປຮື້ໄຮ່? ມື້ອື່ນ. ມື້ອື່ນ. ໂອ້ ມື້ອື່ນບໍ່ທັນແລ້ວ ມື້ອື່ນຊິໄປງານດອງ ມື້ອື່ນຊິໄປງານດອງອັນນ່າ ບ້ານວົງ. ມື້ອື່ນບໍ່ ດຽວຊິໄປນຳເດີ. ຢູ່ໃສ ຢູ່ໃສໄຮ່? ຢູ່ພູບໍ່? ແມ່ນ. ຢູ່ພູ ຢູ່ໃສ? ຢູ່ນີ້ ແຖວນີ້. ໂຕນເຈະນະ ເຈະມາເຢີ ດີລະຈັກ ແຕ່ຢາ ມື້ໜ້າ ປະຕະເລ. ເອົາ ມື້ໜ້າຊິໄປນຳທຸກຄົນ ມື້ໜ້າຊິອັບເດດໃຫ້ FC ທຸກຄົນໄດ້ຮັບຊົມນຳກັນວ່າສາວຫວາດຮື້ໄຮ່ເປັນຈັ່ງໃດ. ຍັງບໍ່ແລ້ວອີກບໍ່? ຍັງເນາະ. ເອົາ ທຸກຄົນ ຝາກໄປຕິດຕາມອັນນ່າ ສາວຫວາດຕໍ່ໄປເດີທຸກຄົນເດີ ກະຊິອອກໄຮ່ນຳນ້ອງວ່ານ້ອງເຮັດຈັ່ງໃດ ເຮັດວຽກຈັ່ງໃດທຸກຄົນເດີ. ເອົາ ຄລິບນີ້ກະຊິພໍສ່ຳນີ້ກ່ອນທຸກຄົນເດີ ຄລິບໜ້າກະມາພໍ້ກັນໃໝ່ເດີທຸກຄົນເດີ. ບາຍບາຍເດີສາວຫວາດ ບາຍບາຍ.